ກາບສະບາຍດີທຸກໆຄົນ, ມື້ນີ້ບ່າວທອງຊິມາໃສ່ເບັດເດີທຸກຄົນເດີ. ມື້ໃສ່ປະມື້ນີ້ ແລະ ມື້ອື່ນຊິມາຢາມເອົາເດີທຸກຄົນເດີ. ສ່ວນວ່າເຫຍື່ອໃນການໃສ່ປາແມ່ນບ່າວທອງຊິຫາເອົາຫອຍເດີທຸກຄົນເດີ. ສ່ວນເຫຍື່ອຂອງມັນໃສ່ເປັນເຫຍື່ອຫອຍຈູບເດີທຸກຄົນເດີ. ເມື່ອໄດ້ຫອຍແລ້ວ ບ່າວທອງຊິເອົາຫອຍມາທຸບເດີທຸກຄົນເດີ. ທຸບຈົນເປືອກຫອຍແຕກໝົດພຸ້ນລະ. ເມື່ອເຮົາທຸບແຕກໝົດແລ້ວ ເຮົາຊິແກະເອົາແຕ່ເນື້ອຫອຍເດີທຸກຄົນ ເພື່ອໄປເກາະໃສ່ໝາກເບັດ. ນີ້ບ່າວທອງກະໃສ່ເບັດ ທີ່ຮຽບຮ້ອຍແລ້ວເນາະທຸກຄົນ. ແລ້ວເຮົາມາລຸ້ນກັນມື້ອື່ນວ່າໂຊກຫຼືຊິໝານເນາະ. ແລ້ວມາລຸ້ນກັນເດີມື້ອື່ນເດີ. ໄປ ສ່ຳນີ້ກ່ອນ ບາຍບາຍ.